2000 2000 ບັດນີ້ນະຊິລອງມາເອງເນາະ ວ່າຊິລອງມາເອງກັບນ້ອງຄິມ ວ່າເຮົາຊິຈ້າງລົດຕໍ່ລົດເອົາ ແລ້ວພັດມາແລ້ວພໍດີບັງເອີນອ້າຍເພິ່ນອັນຮູ້ ແລ້ວກໍເພິ່ນກໍມາຮັບຢູ່ໜ້າດ່ານເລີຍເນາະ. ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງກາຕູນສາວຜູ້ໄທຄືເກົ່າ. ມື້ນີ້ກະຊິເດີນທາງໄປຝັ່ງໄທເນາະ, ໄປຝັ່ງມຸກດາຫານ, ພານ້ອງຟິມໄປຮັບຢາ. ໄປຮັບຢາອີກແລ້ວ. ສູ້ເດີ ໃຫ້ມັນດີເດີ ດີຄັກໆເດີ ສູ້ ໆ. ໄປ. ບັດນີ້ຂ້ອຍກັບນ້ອງຟິມກະຊິເອົາລົດຈັກນີ້ໄປຈອດໄວ້ຢູ່ໜ້າດ່ານຫັ້ນ ແລ້ວກະຊິຕໍ່ລົດໄປເນາະມື້ນີ້ນະທຸກຄົນ. ແປງຮ່າງກ່ອນນະຄະທຸກຄົນ. ໄດ້ເວລາອອກເດີນທາງໄປໜ້າດ່ານນະທຸກຄົນ. ສະຕູນຄາຊິງແລ້ວ. ມາແຕ່ຫ້ອງລົງໄປຫາໜ້າດ່ານກໍບໍ່ໄດ້ໄກປານເລີໄດ໋ທຸກຄົນ. ຈັກຫຼັກສະຕູນລົງໄປຫາໜ້າດ່ານນີ້ນະ? ລົມເຢັນສະບາຍ. ມາຮອດ ໂອ້ຍ ຄືບໍ່ລະ ແລ້ວ ມາຮອດໜ້າດ່ານແລ້ວກະທຸກຄົນ ອັນ ຊິໄປແລ່ນເອກະສານໜັງສືໃຫ້ນ້ອງຟິມເນາະ ແລ່ນເອກະສານໜັງສືໃຫ້ນ້ອງຟິມແລ້ວ ແລ້ວກະເຮົາຈະຂ້າມລົດໄປຝັ່ງນັ້ນ ໄປຮັບຢາຢູ່ໂຮງບານ. ຕອນນີ້ກະລົດມາແລ້ວເນາະທຸກຄົນ ຈ້ຳບັດຈ້ຳເບີແລ້ວ ແລ້ວກະຄົນກະຫຼາຍໆແລ້ວ ຊິພາກັນຂຶ້ນລົດກ່ອນ. ຕອນນີ້ກະພາດຽວຂຶ້ນລົດແລ້ວນະ ຊິໄປລົງຢູ່ດ່ານທາງໄທເນາະ ຜູ້ໂດຍສານກະເຕັມລົດເລີຍ. ແມ່ນ້ຳຂອງ ແຕ່ມັນຂຸ່ນແມ່ນນ້ຳຂອງ. ຄືທຸກຄົນ ຕອນນີ້ກະມາຮອດໜ້າດ່ານຝັ່ງໄທແລ້ວເນາະ ບັດນີ້ນະມີອ້າຍໝັ່ນບໍ ອ້າຍໝັ່ນຄົນເດີນທາງເນາະ ເພິ່ນກະຕິດຕາມກາຕູນມາແຫຼະ ເພິ່ນເຄີຍໄປຖ່າຍຄລິບນຳກາຕູນຄັ້ງໜຶ່ງ ແລ້ວເພິ່ນວ່າ ຄັນມາໄທມາຫຍັງລະ ສາມາດໂທຫາໄດ້ເດີ ຊິພາໄປຮັບຢາ ຊິພານ້ອງຟິມໄປຮັບຢາ. ແລ້ວກະນີ້ກະຖືວ່າໂຊກດີເນາະ ທີ່ອ້າຍເພິ່ນມາຮັບຢູ່ໜ້າດ່ານ ແຕ່ວ່າຕອນນີ້ນະ ກາຕູນກັບນ້ອງຟິມກະຍັງພາດຽວຖ້າຢູ່ ຖ້າຢູ່ນີ້ກ່ອນ ຖ້າຢູ່ໜ້າດ່ານນີ້ກ່ອນ ຖ້າຄືອ້າຍເພິ່ນມາຮັບ ໜ້າດ່ານຝັ່ງໄທ. ະພາບບັນຍາກາດມື້ນີ້ກະບໍ່ໄດ້ແດດແລ້ວທຸກຄົນ ອາກາດດີ ແລ້ວກະລົມກະລົມພັດເຢັນດີນະ ຟ້າເປັນໃຈຢູ່ເນາະມື້ນີ້ນະ. ຕອນນີ້ກະຍັງຍ່າງເລາະຢູ່ ຍ່າງເລາະຢູ່ແຖວນີ້. ໄປ ຍ່າງໄປບໍ່? ຍ່າງໄປໂຮງໝໍ ໄປຍ່າງ ໝູ່ຊິພາຍ່າງຈົນຮອດໂຮງໝໍ ໂຮງບານ ສາວຕູນພາຍ່າງ ທຸກຄົນ ເຮົາກໍອອກກຳລັງກາຍໄປເລີຍ. ກະລະຍ່າງບໍ່ ກະລະຈື່ທາງບໍ່? ເລ່ລ່ອນແຖວນີ້ເລີຍ ຫາຂໍທານ ຫາເກັບກະໂປະກະປ໋ອງຂາຍຂໍທານແຖວນີ້ເລີຍ. ຕົກເດ້ ຕົກອັນສະຫຼຸດເດ້. ຕອນນີ້ອ້າຍເພິ່ນກໍມາແລ້ວທຸກຄົນ ເພິ່ນໂທຫາ ເພິ່ນວ່າເຫັນຈຸເຮົາສອງຄົນແລ້ວເນາະ ມີແຕ່ຖາມ. ໂອ້ ສະບາຍດີອ້າຍ ອ້າຍເພິ່ນກໍມາຮອດແລ້ວ ອ້າຍເພິ່ນຊິພາໄປເນາະ. ສະບາຍດີ ສະບາຍດີ. ໄປ ເດີນທາງ ເດີນທາງ. ຕອນນີ້ກະກຳລັງໄປເນາະ ອ້າຍເພິ່ນພາໄປ. ຕອນນີ້ອ້າຍເພິ່ນຍັງໄປຕໍ່ເອກະສານເດີ ອັນສາວມາແຕ່ເຊໂປນເນາະ ເພິ່ນມາຫຼິ້ນຝັ່ງມຸກຫັ້ນແຫຼະ ໄດ້ຍິນອ້າຍເພິ່ນເວົ້າ. ມີແຕ່ຖ້າເອກະສານເນາະທຸກຄົນ ບັດນີ້ກະເອກະສານນັ້ນ ສາວເມືອງເຊໂປນ ເພິ່ນມາຫຼິ້ນມຸກດາຫານ ເພິ່ນມາຫຼິ້ນນຳອ້າຍຜູ້ທີ່ມາຮັບນີ້ແຫຼະ ເພິ່ນມາສອງສາມມື້ແລ້ວ ພໍດີອັນຈຸຂ້ອຍກັບນ້ອງຟີມມາກະຖືໂອກາດເພິ່ນມາຮັບ ແລ້ວກະພາໄປຕໍ່ຢາເລີຍເນາະ ອຳນວຍຄວາມສະດວກໃຫ້ພວກເຮົາ ກະດີໃຈເດ້ທຸກຄົນ. ແຕ່ກີ້ນະມີແຕ່ເໝົາລົດມານະ ຖ້ຽວລະ 2000 2000 ບັດນີ້ນະຊິລອງມາເອງເນາະ ວ່າຊິລອງມາເອງກັບນ້ອງຟີມ ວ່າເຮົາຊິຈ້າງລົດຕໍ່ລົດເອົາ ແລ້ວພັດມາລະພໍດີບັງເອີນອ້າຍເພິ່ນອັນຮູ້ ແລ້ວກະເພິ່ນກະມາຮັບຢູ່ໜ້າດ່ານເລີຍເນາະ. ໂຮງບານແລ້ວເດີທຸກຄົນ ຮູ້ສຶກວ່າມື້ນີ້ຄົນຫຼາຍເນາະ ຍັງຖ້າຄິວ ຖ້າຮັບຢາເປັນເວລາຢູ່ 1 ຊົ່ວໂມງເນາະທຸກຄົນ. ຄືນັ່ງຖ້າຕອນນີ້ກະໄດ້ 2 ຊົ່ວໂມງແລ້ວທຸກຄົນ ຍັງບໍ່ທັນໄດ້ຢາຢູ່ ເພາະວ່າວັນຈັນເນາະ ຄົນກະຫຼາຍແດ່ ນ້ອງຟີມກະຫງຸດຫງິດ ແລ້ວກະຍ່າງໄປຖ້າຢູ່ນອກ ເຂົ້າມາແລ້ວກະຍ່າງໄປຖ້າຢູ່ນອກ ແຕ່ວ່າຂ້ອຍກະຊິນັ່ງຖ້າ ຕອນນີ້ຫາກະໄດ້ 79 ບັດຄິວຂ້ອຍ 93 ທຸກຄົນ. ທີ່ 079 ບັດຄິວຂ້ອຍນະທີ່ 093 ຍັງບໍ່ຮອດນະ ຍັງບໍ່ຮອດ ຍັງບໍ່ເຖິງເນາະ. ຂໍເຊີນລຳດັບ M138 ທີ່ຫ້ອງຈ່າຍຢາໝາຍເລກ 4 ຄ່ະ. ຍັງບໍ່ທັນຮອດຄິວຢູ່ທຸກຄົນເອີຍ ເມື່ອຍນັ່ງຖ້າເດ້. ຂໍເຊີນທີ່ຫ້ອງຈ່າຍຢາໝາຍເລກ 3 ຄ່ະ. ທຸກຄົນ ຕອນນີ້ກໍຮັບຢາແລ້ວແລ້ວເນາະ ແລ້ວກະອ້າຍມັນເພິ່ນຄືເກົ່າຫັ້ນແຫຼະ ເພິ່ນໄປຮັບ ມາແວະບ້ານເພິ່ນສາກ່ອນ. ຕອນນີ້ຮອດບ້ານເພິ່ນແລ້ວ ນີ້ມາເຈີສາວເຊໂປນ. ສະບາຍດີນະ. ເອີຍ ຫາກະເຈີເຈົ້າຄັ້ງແລກ ເຈົ້າຊື່ນັ້ນເລີຍຫວາ? ວິໄລ. ເຈົ້າກໍເຮັດຊ່ອງບໍ່? ບໍ່ໄດ້ເຮັດເນາະ. ເພິ່ນມາທ່ຽວໝູ່ ໄປຫຼາຍບ່ອນແລ້ວບໍ່ແຕ່ມານີ້ນະ? ໄປແລ້ວ ໄປເມື່ອວານ. ອ້າຍມັນເພິ່ນພາເລາະເນາະ. ແມ່ນ. ເພິ່ນຊວນໄປບຸນຊົງເຮີ ບຸນແພງເລີ ໄປບໍ່? ຮະ? ມື້ນີ້ຫັ້ນເພິ່ນວ່າຊິໄປບຸນແພງເລີ. ໄປ. ມາແລ້ວ ມາຮອດເຮືອນແລ້ວ ນັ່ງກ່ອນ. ຮ້ອນ. ນີ້ທຸກຄົນ ຕອນນີ້ກໍມາຮອດເຮືອນອ້າຍເພິ່ນແລ້ວເນາະ ເພິ່ນໄປຮັບຢູ່ໂຮງໝໍເລີຍ ນ້ອງຟີມ. ສະບາຍດີ ນ້ອງກາຕູນຄົນສວຍ. ສະບາຍດີ ມີສາວເຊໂປນນຳ. ໂດຍ ສະບາຍດີ. ແນະນຳຊື່ແດ່ລະ. ຊື່ຄຳ. ນ້ອງຄຳເນາະ ຄົນນີ້ນະ. ຊື່ໄລເດີ. ນ້ອງໄລ ມາແຕ່ເຊໂປນ. ນີ້ ສາວເຊໂປນ ຂ້ອຍເຫັນຂຶ້ນຟີດຕະຫຼອດຜູ້ນີ້ນະ. ຂຶ້ນຟີດຕະຫຼອດ. ແນະນຳຊື່ແດ່ດູ. ຊື່ມອນ. ຊື່ມອນ. ມາເຈີສາວຜູ້ໄທຄືດຽວນະມື້ນີ້ນະ. ເພິ່ນມາໄດ້ຈັກມື້ແຫຼະ? ສາມມື້ນີ້. ສາມມື້ນີ້ເນາະ. ມື້ເລີກກັບ? ວັນທີ 8 ມື້ຮື. ມື້ຫຼິ້ນບຸນບ້ານເຮົາເລີຍແຫຼະ ຊົງເຮືອ. ມື້ຫຼິ້ນບຸນຊົງເຮືອເລີຍເນາະ. ບໍ່ໄດ້ຄິດບໍ່ໄດ້ຝັນເດ້ທຸກຄົນເອີຍ ວ່າຊິໄດ້ມາເຈີໜ້າພໍ້ຕາກັນຢູ່ນີ້ນະ. ເຫັນກັນແຕ່ຜ່ານເລກເນາະ. ພະລາເນາະ. ບຸນພະລາ ມາພົບມາພໍ້. ສ່ວນມາກກໍເຫັນກັນຜ່ານເລນຢ່າງດຽວເດ້ເນາະ. ແມ່ນ. ອັນນີ້ກໍ ນີ້ກໍຈັກຊຸມເຈົ້າໄດ໋ນີ້ ຈັກນ້ອງໆໄດ໋ນີ້. ຂ້ອຍກໍເຄີຍເຫັນຢູ່ເບິ່ງຄລິບເອື້ອຍຕະຫຼອດ. ເພິ່ນຕິດຕາມຢູ່ເນາະ. ແມ່ນ. ປົກກະຕິຕອນໂທລະສັບໜ່ວຍນັ້ນນະຕິດຕາມຢູ່ ແຕ່ໜ່ວຍນີ້ເຂົ້າຢູທູບ ເຂົ້າຢູທູບບໍ່ໄດ້ ເຮົາຊິເຮັດໃຫ້ເພິ່ນໃໝ່ຢູ່. ກໍເລີຍບໍ່ໄດ້ຕິດຕາມ. ເຂົ້າບໍ່ໄດ້ເລີຍເນາະ. ໂດຍ. ດຽວຊິໄປເຮັດໃຫ້ເພິ່ນໃໝ່. ລ້າງເຄື່ອງໃໝ່ບໍ່ ແລ້ວກະ ຊິເອົາໄປເຮັດເພຈໃຫ້ໃໝ່. ອໍ ເພິ່ນຫັ້ນເຮັດເພຈບໍ່ແຕ່ກີ້? ເຟສບຸກທຳມະດາ. ແມ່ນ ເຟສບຸກ. ເຟສບຸກທຳມະດາ. ເຂົ້າໄປເບິ່ງຊື່ໆ ບໍ່ໄດ້ຕັ້ງ ບໍ່ໄດ້ຕັ້ງເປັນເພຈ. ເປັນແນວໃດ ມາຫຼິ້ນຝັ່ງນີ້ມ່ວນຢູ່ບໍ່? ມ່ວນ. ມ່ວນເນາະ. ໂດຍ. ສຽງຫວານໆ. ສຽງຫວານເດ້ ຜູ້ໄທເຊໂປນ. ຜູ້ໄທເຊໂປນ. ມັນຊິແຕກຕ່າງທາງບ້ານເຮົາໄດ໋ ບ້ານເຮົາເວົ້າຈົກໆເລີຍ. ກັນແຈະກັນແຈະ. ຄືກັນ. ສຽງກະນຸ້ມນວນໄດ໋ທຸກຄົນ. ເວລາຄລິບຂ້າງນອກ ສຽງເພິ່ນມ່ວນເຂົ້າຫູຫຼາຍ ກໍເລີຍອອກມາບໍ່ທັນໄດ້ຢູ່. ບໍ່ ຫັ້ນແຫຼະ ເຫັນອ້າຍລົງຄລິບຕະຫຼອດແລ້ວວ່າ ໂອ້ຍ ຍັງບໍ່ໄດ້ມາບໍ່ວ່າ. ເຫັນເພິ່ນໂພສລົງຕະຫຼອດເລີຍ. ຢູ່ເຊໂປນ ໄປເຊໂປນເນາະພີ່. ຕອນນີ້ກໍເປັນເວລາຢູ່ 3 ໂມງ ຍັງບໍ່ທັນໄດ້ກັບ. ອ້າຍເພິ່ນຊິພາໄປເບິ່ງໜັງເນາະ ຢູ່ໂຮງໜັງ ເພາະວ່າກາຕູນກໍບໍ່ໄດ້ເຄີຍເບິ່ງຕັ້ງແຕ່ຕອນຍັງນ້ອຍໆພຸ້ນ ຈົນລືມແລ້ວຫັ້ນນະ. ລະມີອັນສາວເຊໂປນແດ່ສາມຄົນເນາະ ເພິ່ນມາຫຼິ້ນນະ ຊຸເພິ່ນກໍຖືເອົາໂອກາດຊຸຂ້ອຍມາແວ່ ແລ້ວກໍຊວນໄປນຳດຽວເລີຍ. ພໍດີຫ້າສາວເລີຍ ສາວຜູ້ໄທຫ້າສາວເລີຍນະທຸກຄົນ. ນີ້ນ້ອງຟີມ ໄປເບິ່ງໜັງບໍ່? ໄປເບິ່ງໜັງນຳກັນເດີທຸກຄົນ. ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດຂອງນ້ອງຟີມ. ນີ້ສາວມອນ ໄປເບິ່ງໜັງເນາະ. ໂດຍ. ສາວເຊໂປນ. ນີ້ຊິຕຽມໂຕໄປຊິເລີນີ້ ເຮົານີ້ນີ້ ໄປເບິ່ງໜັງ. ໄປເບິ່ງໜັງ. ພ້ອມແລ້ວບໍ່? ພ້ອມ ພ້ອມແລ້ວ. ໄປ ຕອນນີ້ກໍພ້ອມແລ້ວ ພາກັນຂຶ້ນລົດ ສາວໆມາລະ. ເດີນທາງ ເຮົາຈະພາກັນໄປ ໄປເບິ່ງໜັງ. ໝົດຢູ່ ໄປ ມາ ມາ ເອີ. ຄຳຕົວນ້ອຍບໍ່ມີ. ຟີມນັ່ງຢູ່ພຸ້ນ. ຕໍ່ບັດໃຫ້ນ້ອງໆ ເຮົາກໍເອົາໄປຖິ້ມໄວ້ນຳຕາຍົດ ແລ້ວໃຫ້ລາວຕໍ່ໃຫ້ ເຮົາຂາດເຂົ້າໄປ. ຕອນນີ້ມາຮອດໂລບິກສັນບໍ ອີ່ຫຍັງນີ້ແຫຼະ. ກຳລັງພາກັນເຂົ້າໄປໃນເນາະ ສາວໆໄປແລ້ວ. ຕອນນີ້ມາຮອດ ຫ້ອງເນາະ ດຽວນີ້ເນາະ ດຽວເຮົາໄປເບິ່ງອັນຂອງເຈົ້າກ່ອນບໍ່? ບໍ່? ບິ່ງໂທລະສັບກ່ອນ ຍ່າງເນາະກ່ອນປະ. ຫຶ? ຍັງ ດຽວໄປຊື້ລະ. ສາວໆເພິ່ນຊິເບິ່ງໂທລະສັບເນາະ ກໍເລີຍຍ່າງຕາມຫຼັງ ເຮົາກໍບໍ່ຮູ້ທາງໄປ. ໂລ ຄັບ ຄັບ. ມຸກດາຫານມາເດີນທາງໂຕນີ້ນະຄັ້ງແລກ ແຕ່ວ່າຢູ່ກຸງເທບຫັ້ນເຄີຍໄປຢູ່ ແຕ່ວ່າມຸກດາຫານຫາກະຄັ້ງແລກນະທຸກຄົນ. ໄປ ໄປເບິ່ງນຳກັນ. ຮູ້ສຶກເປັນແນວໃດ? ຮູ້ສຶກຜູກພັນ. ຄືບ້ານເຮົາຢູ່ບໍ່? ຮະ? ຄືບ້ານເຮົາຢູ່ບໍ່? ບໍ່ ຕ່າງກັນ. ແຕກຕ່າງກັນເລີຍເນາະ. ຫຼາຍ ແຕກຕ່າງກັນຫຼາຍ ຫຼາຍແຮງ. ນີ້ແຫຼະ. ເຈົ້າບໍ່ຊິຊື້ໂທລະສັບນະ? ບໍ່ ເອັມມາ. ເອີ ເພິ່ນພຸ້ນ ພາຊື້ໂທລະສັບນະທຸກຄົນ. ນີ້ ຕອນນີ້ກຳລັງຊິພາກັນຖ້າເບິ່ງໜັງເນາະ ຕອນນີ້ຫັ້ນນະທຸກຄົນ. ໄປເບິ່ງໜັງ ເປັນແນວເລີໂຮງໜັງນີ້ນະ ຄືມືດ ຍັງມີຜູ້ເລີທີ່ຊ້ຳມາເບິ່ງກັນ. ສາວໆນັ່ງຖ້າ. ໄປທຸກຄົນ ບາດນີ້ກະອ້າຍເພິ່ນພາໄປແລ້ວກະ ຍ່າງໄປເປີດສິ່ງໃໝ່ໆເນາະ. ຕອນນີ້ຫິວເຂົ້າທຸກຄົນ. ຫິວເຂົ້າແລ້ວ ແລ້ວກະ ຕອນນີ້ກໍໄປຊອກຫາແນວກິນກ່ອນເນາະ. ຕ້ອງໄດ້ຈ່າຍເງິນເລີຍ. ຈ່າຍນັ້ນລະເນາະ ເວົ້າເພິ່ນແລ້ວເພິ່ນກິນຟຣີ ວ່ານັ້ນດຽວ. ຕອນນີ້ກໍມານັ່ງຖ້າອາຫານເນາະ ສັ່ງອາຫານ. ຕອນນີ້ເພິ່ນແບບວ່າໄປຫິວເຂົ້າ ມາຮອດແລ້ວກໍຫິວເຂົ້າ. ຫິວເຂົ້າທຸກຄົນ. ມີອາຫານມາແລ້ວນະທຸກຄົນ ມາກິນຢູ່ນີ້. ຕອນນີ້ກໍລົງມາແລ້ວທຸກຄົນ ບັດນີ້ກໍຊິກັບສະຫວັນແລ້ວເນາະ ບັດນີ້ນະ ອອກມາພຸ້ນລະມືດແລ້ວ. ມືດ ມືດຕຶບ ມືດຕຶບ. ລົດຂ້າມດ່ານຫັ້ນນະ. ເອີ ຜ່ານລົດນັ້ນທຸ່ມໜຶ່ງເບິດ. ທຸ່ມໜຶ່ງເບິດ. ແມ່ນ ທຸ່ມໜຶ່ງເບິດກະ. ຕອນນີ້ກໍມືດແລ້ວ ກຳລັງກັບ ອ້າຍເພິ່ນຊິໄປສົ່ງຢູ່ໜ້າດ່ານເນາະ. ນີ້ ບາຍບາຍ. ເຈີກັນໃໝ່ເດີອີ່ຫຼ້າເດີ. ໄປ ເປັນເຊີງວ່າອ້າຍຊິເບິ່ງວ່າລົດເຈົ້າເຫຼືອຢູ່ບໍ່. ຮອດດ່ານແລ້ວທຸກຄົນ ໄປເບິ່ງລົດກ່ອນວ່າຊິຍັງຢູ່ບໍ່. ຄືທຸກຄົນ ຕອນນີ້ກໍປ້ຳບັດແລ້ວເນາະ ທາງດ່ານໄທມີແຕ່ຖ້າລົດເມ ລົດເມເຂົາວ່າຍັງເຫຼືອຖ້ຽວສຸດທ້າຍ. ທຸກຄົນ ພໍດີໂຊກດີເນາະ ເຮົາວ່າຖ້າລົດໂດຍສານເນາະ ແລະ ພໍດີລົດອັນທ່ອງທ່ຽວບໍ ລົດຕູ້ເນາະ ອ້າຍເພິ່ນຜູ້ໜຶ່ງພາຄົນໄທມາທ່ຽວລາວນີ້ແຫຼະ ແລ້ວກະເພິ່ນກະເອົາຂຶ້ນລົດນຳ ແຕ່ວ່າເສຍຄົນລະ 50 ບາດ. ຕອນນີ້ມາຮອດດ່ານລາວແລ້ວເດີທຸກຄົນ ຈຸຂ້ອຍກຳລັງຊິຂຶ້ນໄປໃນຫ້ອງເນາະ ກັບລົດຈັກຄູ່ໃຈ. ນີ້ທຸກຄົນ ຕອນນີ້ເຮົາມາຮອດດ່ານລາວແລ້ວ ກະຊິຂັບລົດຈັກໄປ. ສະຕູນເສັ້ນຂັບລົດຈັກຢູ່ແລ້ວນະ. ພໍດີຄຳມືດຕື່ນຕາເນາະ. ພໍດີຄຳມືດຕື່ນຕາ. ພໍດີໄປເລາະເບິ່ງແດ່ ໄປເລາະເບິ່ງໜັງແດ່. ເພິ່ນພໍດີ ດີວ່ານ້ອງຟິມໄປເບິ່ງໜັງຄັ້ງແລກນະທຸກຄົນ. ໂມນ ໄປເບິ່ງໜັງຄັ້ງແລກກໍໂມນ ເປັນໜັງຜີສະຫຍອງຂວັນທຸກຄົນເອີຍ ໂມນ ບໍ່ໄດ້ເປັນຕາຢ້ານເລີຍ. ລົມພັດເຢັນໆ ມື້ນີ້ອາກາດດີທຸກຄົນ ບໍ່ຮ້ອນປານໃດ ອາກາດດີ. ບັນຍາກາດສອງຂ້າງທາງ. ນີ້ທຸກຄົນ ມືດຄັກ ທາງເສັ້ນນີ້ນະ ໃກ້ຊິຮອດຫ້ອງນ້ອງຟິມກັບນ້າສາວຕູນຢູ່ແລ້ວນະ. ໄປອີກຈັກໜ້ອຍກໍຮອດແລ້ວ. ນີ້ຮອດທາງແວ່ແລ້ວ. ມາເຖິງຄະລືຫາດ ມາແຕ່ຝັ່ງໄທແລ້ວກໍໄປເລາະແຄມຂອງຕໍ່ຝັ່ງລາວເນາະ ໄດ້ກຸ້ງດອງ ປີ້ງກຸ້ງ ວ້າ ຍຳ ເປັນແນວໃດ ກິນໃຫ້ມັນສົມໃຈບໍ່? ກິນໃຫ້ມັນສົມໃຈ. ບ້ານເຮົາມີໝີ່ບໍ່? ມື້ອື່ນກັບບ້ານແລ້ວ. ມື້ອື່ນກັບບ້ານແລ້ວ. ສຳລັບຄລິບນີ້ກໍຂ້ອຍກໍຊິຂໍປິດຄລິບລົງພຽງສ່ຳນີ້ທຸກຄົນ. ຢ່າລືມກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເດີທຸກຄົນ. ມື້ນີ້ກໍຖືວ່າ ເຮີ້ຍ ໄປຫຼາຍບ່ອນເຕີບ ເມື່ອຍຢູ່ນະ. ເບິ່ງແມ່ນສະພາບຮອດຕອນແລງແລ້ວກະ ໄປກ່ອນນະທຸກຄົນ ບາຍບາຍ.